ຂຶ້ນມາແຕ່ເສຍຫຍ້າເນາະ ຂຶ້ນມາແຕ່ເສຍຫຍ້າ ຂຶ້ນມາແຕ່ຕັດຫຍ້າເມື່ອຍໆ ມາເລາະເບິ່ງສວນ. ນີ້ກໍຄືເປັນສວນຂອງຄົນໃນບ້ານເນາະ ບໍ່ແມ່ນສວນຂອງເຮົາເອງ. ສວນຂອງເຮົາເອງມັນບໍ່ທັນໃຫຍ່ ແລະກໍບໍ່ທັນເປັນໝາກຫຼາຍປານນີ້ເນາະ ເພາະວ່າຫາກໍເລີ່ມປູກ. ແລະສຳລັບໃຜທີ່ຖາມວ່າມີເບ້ຍຂາຍບໍ່ ຫຼືມີແນວພັນຂາຍບໍ່ ເຮົາຍັງບໍ່ທັນມີເນາະທຸກຄົນເນາະ ເຮົາຍັງບໍ່ທັນມີເບ້ຍຂາຍ ແລະກະບໍ່ທັນໄດ້ກະເບ້ຍຂາຍເນາະ ບໍ່ທັນມີແຜນໄດ້ເຮັດເບ້ຍຂາຍ ເພາະວ່າຄືໃນສວນເຮົາເອງເນາະ ໃນສວນເຮົາເອງຕົ້ນມັນກໍຍັງນ້ອຍໆ ບໍ່ທັນໃຫຍ່ ແລະກໍບໍ່ທັນສົມບູນ ບໍ່ທັນເປັນໝາກເນາະ ບໍ່ທັນເປັນໝາກຫຼາຍ. ສວນທີ່ເຮົາຖ່າຍໃຫ້ທຸກຄົນເບິ່ງນີ້ເນາະ ເປັນສວນຂອງຄົນໃນບ້ານ ແລ້ວກະເພິ່ນຍັງບໍ່ທັນໄດ້ເຮັດເບ້ຍຂາຍຄືກັນເນາະ ເພິ່ນມີແຕ່ຂາຍໝາກ ຂາຍໝາກ ແລ້ວກະບໍ່ທັນໄດ້ເຮັດເບ້ຍຂາຍເນາະທຸກຄົນເນາະ. ກໍຄືໝາກເງາະເພິ່ນດົກແຮງທຸກຄົນ ດົກແຮງ ແລ້ວກະເປັນໝາກດົກແຮງ ຄືແຕ່ລະຕົ້ນເນາະ. ນີ້ທຸກຄົນ ໝາກແດງຮຸ່ງຢູ່ພຸ້ນທຸກຄົນ ໝາກຫຼາຍແຮງເນາະ. ເປັນຕົ້ນໄມ້ເຂດຮ້ອນເນາະທຸກຄົນເນາະ ຄືຊ່ວງອາກາດຮ້ອນໆ ກໍປະມານ 30 ປາຍຫາ 40 ອົງສາພຸ້ນກໍຍັງໄດ້ເນາະທຸກຄົນເນາະ ເພາະວ່າແດດຮ້ອນແຮງ ແລ້ວກໍອາກາດຮ້ອນຫຼາຍເນາະທຸກຄົນເນາະ.